ສະບາຍດີ. ສະບາຍດີ. ມື້ນີ້ເຮົາຈະມາຟັງປະສົບການຈາກປາກເນາະ ນ້ອງນາງເນາະ. ນ້ອງນາງເພິ່ນວ່າຕອນນີ້ມີລູກໄດ້ສອງຄົນ, ຕອນນີ້ເພິ່ນມີບັນຫາກ່ຽວກັບອາການຕົກຂາວ ເປັນຄັນ ມີກິ່ນເນາະ, ກ່ອນປະຈຳເດືອນຈະມານີ້ປວດທ້ອງນ້ອຍ ເຈັບທ້ອງນ້ອຍແຮງໆເນາະ. ມື້ນີ້ເຮົາກໍຈະມາຟັງຈາກປາກເພິ່ນເລີຍ. ສະບາຍດີນ້ອງນາງ. ເຈົ້າ ສະບາຍດີ. ເຈົ້າ ໃຫ້ນ້ອງນາງແຊແລ້ວ. ເຈົ້າ ມື້ນີ້ນາງມາແຊປະສົບການເນາະ. ເຈົ້າ ສິ່ງທີ່ວ່າມັນເຄີຍເກີດກັບຕົວເອງມາກ່ອນເນາະ. ເຈົ້າ ນາງເຄີຍມີບັນຫາກ່ຽວກັບການເປັນຕົກຂາວ ຕົກຂາວ ຕົກແຮງແບບໄຫຼ ໄຫຼແບບໄຫຼແຮງເລີຍແຫຼະເນາະ. ເຈົ້າ ແລ້ວທີນີ້ນາງກໍແບບມີແບບຄວາມຄັນຫັ້ນນະ. ເຈົ້າ ຄັນຈົນອຶດອັດ. ເຈົ້າ ແລະມີກິ່ນຄາວ. ເຈົ້າ ແລະນາງກໍມີບັນຫາອີກຢ່າງໜຶ່ງ ກໍຄືການເຈັບທ້ອງນ້ອຍ. ເຈົ້າ ເວລາທີ່ວ່າປະຈຳເດືອນຊິມາເນາະ. ເຈົ້າ ເວລາເຈັບທ້ອງນ້ອຍນີ້ ຮູ້ສຶກອຶດອັດ ແລ້ວກະເຈັບແຮງຈົນຢູ່ຍາກ. ເຈົ້າ ເນາະ ຈົນໜ່ວງໆໃສ່ຫຼັງ ເຮັດໃຫ້ນາງແບບມີຂາດຄວາມໝັ້ນໃຈຫັ້ນແຫຼະ. ເຈົ້າ ຫງຸດຫງິດ. ເຈົ້າ ເນາະ. ມື້ນີ້ນາງໄດ້ພົບກັບຜະລິດຕະພັນອັນໜຶ່ງເນາະ ທີ່ວ່ານາງພູມໃຈຫຼາຍທີ່ໄດ້ເຫັນຜະລິດຕະພັນນີ້ເນາະ. ເຈົ້າ ນາງໄດ້ມາພົບພານາເຊຍ. ເຈົ້າ ພານາເຊຍໂຕນີ້ເນາະ ນາງຮູ້ສຶກວ່າດີໃຈທີ່ໄດ້ເຫັນຜະລິດຕະພັນນີ້. ເຈົ້າ ເພາະວ່າເພິ່ນໄດ້ຕອບໂຈດສິ່ງທີ່ນາງເປັນຢູ່ເນາະ ຈາກທີ່ວ່ານາງເຄີຍເປັນຕົກຂາວໄຫຼແຮງໆຫັ້ນນະ. ເຈົ້າ ເນາະ ຈົນວ່າມີກິ່ນເໝັນກິ່ນຄາວຫັ້ນແຫຼະ ນາງກໍບໍ່ມັກເນາະ. ເຈົ້າ ແຕ່ມາໄດ້ຜະລິດຕະພັນໂຕນີ້ ນາງກິນໄປກ່ອງໜຶ່ງເນາະ. ເຈົ້າ ກ່ອງໜຶ່ງຮູ້ສຶກວ່າດີຂຶ້ນເນາະ. ບັດນີ້ນາງກໍເລີ່ມມາກິນໄປເລື້ອຍໆ ເພາະວ່ານາງຮູ້ສຶກວ່າຮອບເດືອນນາງ ເວລານາງເປັນຍັງເຈັບຢູ່ນະ. ເຈົ້າ ນາງກໍກິນໄປເລື້ອຍໆ ຈົນດຽວນີ້ຫັ້ນນະ ນາງກິນໄປຫຼາຍກ່ອງ ກິນໄປເລື້ອຍໆ ເພາະວ່າມັນເປັນ ຮູ້ສຶກວ່າເວລາກິນແລ້ວ ມັນບຳລຸງນາງໄປໃນໂຕ ເຮັດໃຫ້ນາງຮູ້ສຶກດີຂຶ້ນ. ເຈົ້າ ຈາກທີ່ເຄີຍເຈັບທ້ອງນ້ອຍ ເຈັບຫຼັງ ເວລາທີ່ວ່າຮອບເດືອນມານະ ນາງກໍດີຂຶ້ນຫຼາຍດຽວນີ້ນະ. ອໍ ເນາະ. ໂດຍ ຕອນນີ້ຄືມາຟັງປະສົບການຈາກນ້ອງນາງເນາະ ທີ່ເພິ່ນເປັນມາ, ແຕ່ຫຼັງຈາກທີ່ເພິ່ນໄດ້ມາກິນພານາເຊຍແລ້ວເນາະ ເພິ່ນບອກວ່າອາການທີ່ເພິ່ນເປັນເນາະ ມັນເລີ່ມມາປົກກະຕິ. ມື້ນີ້ສາວໆເນາະ ທ່ານໃດທີ່ເປັນຢູ່ເນາະ ກໍຢາກໃຫ້ນ້ອງນາງຝາກແລ້ວ ເນາະ ຢາກຝາກເນາະ ສາວໆລະ ທີ່ວ່າເປັນບັນຫາດຽວກັບນາງຫັ້ນນະ. ເຈົ້າ ເນາະ ອັນນາງກໍຢາກມາບອກຕໍ່ເນາະ ໃຫ້ທຸກຄົນທີ່ວ່າສົນໃຈ. ເຈົ້າ ເນາະ ຢາກອັນໄດ້ພານາເຊຍຂອງເຮົາໄປກິນຫັ້ນນະ. ເນາະ ໂຕທີ່ວ່ານາງເຄີຍກິນນີ້ແຫຼະ. ເຈົ້າ ຢາກໃຫ້ທຸກຄົນເນາະ ເປີດໃຈເນາະ ບໍ່ຢາກໃຫ້ເຊື່ອນາງ ແຕ່ຢາກໃຫ້ທຸກຄົນເອົາໄປກິນເອງເນາະ ໄປກິນເອງຈະໄດ້ຮູ້ເນາະວ່າມັນດີແທ້. ເພາະວ່ານາງກິນແລ້ວນາງເຫັນຜົນເນາະ. ເຈົ້າ ເນາະ ກະນ້ອງນາງເພິ່ນກໍໃຫ້ປະສົບການເນາະ ແຕ່ມື້ນີ້ພານາເຊຍເຮົານີ້ຄືຂາຍມາໄດ້ 11 ປີເນາະ ມີ ອຢ ຖືກຕ້ອງຕາມກົດໝາຍໃນ ສປປ ລາວເນາະ. ເວລາເຮົາຈະກິນ ເຮົາກໍບໍ່ຕ້ອງໄປຢ້ານວ່າ ມັນມີ ອຢ ຫຼືບໍ່ມີ ອຢ ເຮົາມີ ອຢ ຖືກຕ້ອງຕາມກົດໝາຍ. ຖ້າທ່ານໃດສົນໃຈກໍສາມາດທີ່ຈະອິນບັອກຫາເພຈພວກເຮົາໄດ້ເນາະ. ຕອນນີ້ກະຂອບໃຈກັບນ້ອງນາງທີ່ເພິ່ນມາແຊປະສົບການເນາະ. ກະສຸດທ້າຍນີ້ກະສະບາຍດີນ້ອງນາງ. ໂດຍ ສະບາຍດີ.